ໃນທີ່ສຸດເຮົາກໍເດີນທາງມາເຖິງ EP 4 ເນາະ ຫຼັງຈາກມັນອັບເດດໃໝ່ອີກໜ້ອຍໜຶ່ງເນາະ ຂ້າມມາເມືອງບໍ່ໄດ້. EP 4 ມັນກໍຈະໃຫ້ແມ່ເຖົ້າເຮົາມາເນາະ ແລ້ວເຮົາກໍເຂົ້າໄປໃຊ້ຢູ່ໃນດອກໄມ້ເນາະ ໄປແກ້ຮາກໄມ້ທີ່ມັນພັນດອກໄມ້ຢູ່ເນາະ. ໃນມັນມີໂຕນີ້ຕັນທາງ. EP 4 ນີ້ຄ່ອນຂ້າງຈະຍາວໜ້ອຍໜຶ່ງ ເພາະວ່າພາລະກິດມັນດົນເນາະ ມັນຍາກ. ໂຕນີ້ກໍໂຫດເລີຍ ຕີອອກບາດ 400 500 ຖືກລຸມກໍບໍ່ໄຫວ ໄດ້ໄປເອົາອັນປຶ້ມຫາຍໂຕເລີຍເນາະ. ນີ້ກໍສະປີດດ້ວຍຄວາມໄວແລ້ວເນາະຕອນນີ້ ມັນບໍ່ໄຫວມັນນະ ໂຕນີ້ເລເວລ 210 ພຸ້ນເນາະ ເກືອບບໍ່ໄຫວ ເສີມເລືອດບັກຫຼາຍລະນີ້. ຊິງຕໍ່ ຫຼຸມນີ້ອາດຈະໄກກັນໝູ່ລະນີ້ ມັນຈະມີຫຼຸມສຸດທ້າຍນະ ຈະໄກສຸດ. ໂອເຄ ເຮົາກໍຈະເຂົ້າມາເນາະ ແລ້ວກໍມາກົດໄມ້ເທົາ ຈຶບ ກົດບາດທີໜຶ່ງເນາະ ມັນຈະເກີດມາກ່ອນ ມັນຈະອອກມາສອງຊຸດເນາະ ໂຕມອນນີ້. ຢູ່ປະຕູໂຕນີ້ມັນບໍ່ໄດ້ກັນໃຫ້ເດີ ບໍ່ໄດ້ມີຄວາມໝາຍເລີຍ ມັນບໍ່ໄດ້ບັງແບບກັນແບບບໍ່ຕີເຮົານະ. ນີ້ ອອກມາອີກເນາະ ຈົນກວ່າວ່າອັນພັນດອກໄມ້ມັນຈະໝົດ. ຕີຊຸດທີສອງໂຕນີ້. ໂອເຄ ລຽບຮ້ອຍເນາະ ອັນພັນດອກໄມ້ໝົດລະ. ແລ້ວໄປອັນໜຶ່ງ ມີສີ່ຈຸດເນາະ ຕ້ອງໄດ້ໄປເຮັດຄືກັນນີ້ໝົດ. ໂອເຄ ເລາະເບິ່ງລາດລາວເພື່ອມີດາວເນາະ. ກັບຄືນບາດນີ້ ກັບຄືນດ້ວຍຄວາມວ່ອງໄວ. ໂອ້ ມັນເຂົາໂຄດຫຼາຍເນາະ ຕີແຮງອີກໂຕຜີບ້ານີ້. ບໍ່ຢາກສ່ຽງປານໃດນະ. ກີ້ນີ້ເຖິງໃຫ້ມັນລຸມສາມ ເສີມເລືອດເກືອບບໍ່ທັນ. ໂຕລະ 400 ປາຍເນາະ ມັນແຮງຕີຂອງມັນ. ຍັງບໍ່ເຈີໂຕໂຫດສຸດເດ້ນີ້ ໂຕນີ້ເລເວລມີແຕ່ 210 ຖ້າໂຕ 220 ປາຍມັນຊິໂຫດສ່ຳໃດວະ. ໄປຫຼຸມທີສອງກັນ. ຫຼຸມທີສອງ ເຮົາຈະມາເລີ່ມຈາກຫຼຸມນີ້ເນາະ. ມັນຕັນທາງຫຼາຍໄປ ໄດ້ຂ້າມັນໝົດກ່ອນ. ເລືອດໄຫຼລົງລັວໆເລີຍເນາະ. ໄປຕີອາບອມຍັງຄັກກ່ອນ ຕີໂຕນີ້ ບໍ່ຢາກໄຫວເວີຍ. ຫຼຸມນີ້ຢູ່ໃກ້ໆເລີຍເນາະ ຫຼຸມນີ້ ຍ່າງໂຄ້ງແປັບດຽວ. ມາເຈີ ກົດເນາະ ຕີ ໃຫ້ມັນລຸມເທື່ອສອງເອົາເນາະ ຈັ່ງໄຫວ. ຄັນໃຫ້ມັນລຸມສາມແທ້ກໍບໍ່ຢາກໄຫວເດ້. ແຕ່ໂຕນີ້ເລືອດມັນຈະໜ້ອຍກວ່າໂຕຢູ່ນອກ. ຖ້າມັນອອກມາຊຸດທີສອງ ຕີມັນເລື້ອຍໆ ຈົບເນາະ. ດອກໄມ້ປ່ຽນລະ ແລ້ວໄປໂຕທີສອງ ໄປໂຕທີສາມກັນບາດນີ້. ໂຕທີສາມນີ້ຈະຢູ່ທາງອັນນັ້ນພຸ້ນລະ ໄປທາງຟາກຊ້າຍມືເນາະ ຫຼຸມທີສາມທີສີ່. ເດີນທາງຕໍ່ ນີ້ເນາະ ນີ້ກໍຈະເປັນຫຼຸມທີສາມເນາະ. ເຂົ້າມາ ຫຼຸມທີສາມ. ຢູ່ໂຄດເລິກເລີຍ ຫຼຸມທີສາມນີ້ ຍ່າງໂຄດໄກເລີຍ. ວ່າໂຕທີສາມໄກແລ້ວ ໂຕທີສີ່ໄກກ່ອນເນາະ. ຕີມັນ ບາດນີ້ຕີຈົນກວ່າຈະໝົດພຸ້ນລະ. ປະມານ 15 ໂຕບໍ່ ຢູ່ນີ້ ຢູ່ໃນນີ້ ມັນເກີດອອກມາ ຊຸດທີສອງ. ຕີໄປເລື້ອຍໆ. ໂອເຄ ດອກໄມ້ປ່ຽນລະ ກັບຄືນ ໄປ ຕີເລື້ອຍໆ. ເດີນທາງກັບກໍພໍແຮງແລ້ວນີ້ ອາໄສປຶ້ມອັນນັ້ນເອົາເນາະ Liability ປຶ້ມຫາຍໂຕ. ໄປຫຼຸມສຸດທ້າຍກັນບາດນີ້ ຫຼຸມສຸດທ້າຍຈະຢູ່ພີ້. ເດີນທາງໄກຫຼຸມນີ້ນະ ຫຼຸມສຸດທ້າຍຍາກກວ່າໝູ່. ຫາຍໂຕກ່ອນເນາະ ບໍ່ໄຫວ ມັນຫຼາຍໂຕໂພດ. ຫາຍໂຕໄປເອົາ ຈະໄວກວ່າ. ອດໄພອີກເນາະ. ມັນລຸມກໍໄດ້ເສີມເລືອດແຕ່ເຕົ້າດຽວ. ນີ້ ໄດ້ໃສ່ເຕົ້າໜຶ່ງເນາະ. ເລເວວເຮົາກໍໃກ້ຈະອັບແລ້ວເນາະ ຍັງເຫຼືອ 1M ເຫຼືອ 2M ນີ້ນະ ປະມານ 2M ພໍດີແລ້ວພາລະກິດນີ້. ແລ້ວກໍໄປຖາມຮູກວາງ ກໍໜ້າຈະນັ້ນລະເນາະ. ກົດເນາະ ໃຫ້ມັນອອກມາ. ຫຼຸມສຸດທ້າຍແລ້ວ ຕີມັນດ້ວຍຄວາມວ່ອງໄວ. ເກັບເລືອດອອກມາໄວ້ເດີເນາະ ກັນ. ນີ້ຈະເປັນຊຸດສຸດທ້າຍຂອງມັນລະນີ້. ເນັດຄ້າງນີ້ມີສິດຕາຍໄດ້ເລີຍຕົວນີ້. ໂອເຄ ລຽບຮ້ອຍ ກັບເນາະ ໄປຖາມ EXP ບາດນີ້. ຖາມ EXP ໄປຖາມໂຕທີ່ເຮົາຖາມທຳອິດພຸ້ນລະເນາະ. ເອົາໄມ້ເທົ້າໄປສົ່ງມັນເດ້. ຫາຍໂຕກັບເອົາເນາະ ມັນບໍ່ໄຫວ ທາງມັນໄກ ທາງມັນໂຄ້ງເປັນຕົວ S ເລີຍຕົວນີ້. ຊິກແຊັກ ໝ່ອງນີ້ແຮ່ງຫຼາຍໂຕ. ໄປດ້ວຍຄວາມສະດວກສະບາຍບາດນີ້. ຊິງເນາະ ຊິງຢ່າງດຽວຕອນນີ້. ຂຶ້ນໄປເທິງໆເລີຍ. ມາປຶບ ນີ້ເນາະ ຖາມໄດ້ມາ 1.1M. ມັນຊີ້ໄປທາງລຸ່ມເນາະ ໄປຖາມຫົວໜ້າມັນເນາະ ຫົວໜ້າຂອງພວກເອວ ພວກເອວມີເຂົາເນາະພວກນີ້. ບໍ່ມີໃຜເລີຍມື້ນີ້ ມີເຮົາເປັນ ID ດຽວເນາະ. ແບບເຂົາເຈົ້າບໍ່ມາບໍ່ ຈັ່ງໃດວະ. ໂອເຄ ກໍມາເຈີຫົວໜ້າເຜົ່າເອວເນາະ ຢູ່ໃນຖ້ຳນີ້. ມັນກໍໃຫ້ເຮົາ 1M ພໍດີອັບເວວເນາະ. ປັ້ງ ເວວ 209 ມາລະ. ອັບເລືອດຢ່າງດຽວເນາະ ຕອນນີ້ຮູ້ສຶກວ່າເລືອດໜ້ອຍ. ເລືອດສ່ຳນີ້ໄປຕີຄິງບໍ່ໜ້າຈະໄຫວດອກ. ຢ່າງໜ້ອຍກໍເປັນ 4800 ລະ. ໂອເຄ ຄລິບເຮົາກໍຈົບເທົ່ານີ້ເນາະ. ຜູ້ໃດເຂົ້າມາກໍຝາກກົດໄລກົດຕິດຕາມໃຫ້.